ວ່າດ້ວຍເລື່ອງຊີວິດພິກຜັນ ມັນເປັນຈັ່ງໃດ. EP 1 ເນາະ ມື້ນີ້ຕຸກຕາຈະມາເລົ່າວ່າ ເຮີ້ຍ ຕຸກຕາຄິດຈັ່ງໃດ ຕຸກຕາເປັນຈັ່ງໃດ ຕຸກຕາຈຶ່ງດີດຕົວເອງຈາກຄວາມຍາກຈົນມາຢູ່ຈຸດນີ້ຂອງຊີວິດໄດ້. ຖາມວ່າທຸກມື້ນີ້ລວຍບໍ່? ກໍບໍ່ໄດ້ລວຍຂະໜາດນັ້ນ ແຕ່ກະບໍ່ໄດ້ຍາກຈົນຄືແຕ່ກ່ອນຫັ້ນນະ. ດຽວຈະມາເລົ່າໃຫ້ຟັງນະວ່າຕຸກຕາເອົາແຮງບັນດານໃຈມາຈາກໃສ ຕຸກຕາຈຶ່ງສາມາດມາເປັນແບບນີ້ໄດ້. ຍ້ອນໄປພວກເຈົ້າ ຍ້ອນໄປສະໄໝຕອນທີ່ຕຸກຕາຍັງນ້ອຍພຸ້ນແຫຼະ. ຂອງຕຸກຕານີ້ເກີດຢູ່ໃນຄອບຄົວທີ່ຄ່ອນຂ້າງຍາກຈົນ ພໍ່ແມ່ກະບໍ່ມີ. ຈື່ໄດ້ຕະຫຼອດ ເຫັນພາບຕະຫຼອດເລີຍ ກໍຄືເຮືອນຮົ່ວນະ ພາບທີ່ເຮົາເຫັນພໍ່ແມ່ເຮົາເປັນຢູ່ຕະຫຼອດ. ໜ້າຝົນຍາມໃດນີ້ນະ ບໍ່ເຄີຍໄດ້ນອນສະໜຸກສຸກສະບາຍ ກໍຄືເຮືອນຮົ່ວ ເອົາກະລະມັງຖັງແຕກນີ້ນະ ຄຸເອີຍ ຊາມເອີຍ ເອົາມາຮອງ ຮອງທຸກບ່ອນທຸກອັນ ມັນມີຮູໝົດເຮືອນຫັ້ນນະ. ແມ່ກໍຈະຮ້ອງ ນາງ ນາງ ແມ່ກໍຈະຮ້ອງເນາະ ນາງ ນາງ ລຸກ. ຄົນເໜືອເຂົາເຈົ້າຮ້ອງລູກ ຮ້ອງນາງ ຮ້ອງຫຼ້າ ອີ່ຫຍັງຊີ້ນະ ນາງ ນາງ ລຸກ ຝົນຕົກ. ກະຄືໄດ້ໄປຕ້ອມກັນຢູ່ບ່ອນແຈໆພຸ້ນແຫຼະ ບ່ອນທີ່ຝົນບໍ່ຮົ່ວ ແລ້ວກະເອົາຄຸເອົາອີ່ຫຍັງວາງໆໆໆ. ຄືພາບນັ້ນເຮົາເຫັນມາຕະຫຼອດ ຕະຫຼອດອີ່ຫຼີເດ້. ໜ້າຝົນຍາມໃດຄືເຫັນ ຈື່ຄວາມໄດ້ ກະຄືຮູ້ເລີຍວ່າທຸກໜ້າຝົນກູຕ້ອງເປັນຈັ່ງຊີ້. ສິ່ງທີສອງ ສິ່ງທີ່ຕຸກຕາເຫັນກະຄື ເຂົ້າຂັດແລງແກງຂັດໝໍ້ ເຫັນຕະຫຼອດ. ຍາມໃດກະອຶດເຂົ້າ ຍາມໃດກະບໍ່ມີເຂົ້າມາ ຍາມໃດກະເຂົ້າບໍ່ພໍກິນ ຍາມໃດກະຊອກຢືມເຂົ້າ ຍາມໃດກະຢືມເງິນ. ຄືເຫັນພາບນີ້ຕະຫຼອດເລີຍທີ່ດຳລົງຊີວິດມາຫັ້ນນະ. ສິ່ງທີສາມຄືເຫັນການດູຖູກ. ພໍ່ແມ່ເຮົາເວລາທີ່ຢູ່ບ້ານນອກເນາະ ບໍ່ມີເງິນ ເງິນໜ້ອຍຫັ້ນນະ ຊາວບ້ານຊາວຊ່ອງກະບໍ່ໄດ້ນັບໜ້າຖືຕາເດ້. ກະຄືການດູຖູກດູໝິ່ນ ການທີ່ບໍ່ຄ່ອຍໃຫ້ກຽດ ການທີ່ຂ້າມຫົວຂ້າມຫຍັງຫັ້ນນະ ກະຄືຈະມີຫຼາຍເລີຍ. ຄືເຫັນກັບຫູກັບຕາເລີຍ ຄືເວລາຖືກປະຕິບັດຫັ້ນນະ ກັບພໍ່ແມ່ເຮົານີ້ ຄົນທີ່ເຂົາເຈົ້າເອົາມີກວ່າເຮົາ ເຂົາເຈົ້າປະຕິບັດກັບພໍ່ແມ່ເຮົາແນວໃດ ຊາວບ້ານຊາວຊ່ອງປະຕິບັດກັບພໍ່ແມ່ເຮົາແນວໃດ ເຮົາເຫັນມາຕະຫຼອດ. ມັນກໍເລີຍເຮັດໃຫ້ຕຸກຕາຮູ້ສຶກວ່າ ປ້າ ຊິບໍ່ມີຈັກຄັ້ງບໍ່ນໍ ທີ່ກູເປັນຄົນມີເງິນ ທີ່ກູເປັນຄົນລວຍນີ້ນະ ຊິບໍ່ມີຈັກຄັ້ງບໍ່ນໍ. ກໍເລີຍເຮັດໃຫ້ຕຸກຕາແບບ ວ້າ ຄວາມຝັນຂອງກູນີ້ນະ ເກີດມາສັກທີນີ້ ກູຊິເປັນຄົນລວຍໃຫ້ໄດ້ເບິ່ງດູ. ອັນນີ້ຄືຄວາມຝັນຕອນຍັງນ້ອຍ ແຕ່ວ່າກໍບໍ່ຮູ້ດອກວ່າຈະເຮັດຈັ່ງໃດໃຫ້ມັນລວຍ. ພໍ່ແມ່ກໍພາເຮັດໄຮ່ເຮັດສວນ ຮຽນເຮົາກໍບໍ່ໄດ້ຮຽນ ກໍເລີຍເຮັດໃຫ້ຕຸກຕາໃຊ້ຊີວິດມາເລື້ອຍໆ ແຕ່ຄວາມຝັນມັນຍັງຢູ່ໃນໃຈ. ເຈົ້າຮູ້ບໍ່ວ່າສິ່ງທີ່ຕຸກຕາເຮັດນະ ບໍ່ວ່າໂອກາດອີ່ຫຍັງຈະເຂົ້າມາໃນຊີວິດນະ ຕຸກຕາຈະຄວ້າໄວ້. ເຮົາບໍ່ຮູ້ດອກວ່າໂອກາດນັ້ນມັນຈະເປັນໂອກາດທີ່ດີຫຼືບໍ່ດີ ແຕ່ຕຸກຕາລອງກ່ອນ ຄວ້າກ່ອນ. ອັນໃດທີ່ຮູ້ສຶກວ່າ ເຮີ້ຍ ອັນນີ້ຈະເຮັດໃຫ້ເຮົາເຕີບໂຕ ເຮັດ ທຳ. ແລະ ສິ່ງໜຶ່ງທີ່ຕຸກຕາເປັນຄົນທີ່ເຮັດໃຫ້ຕຸກຕາມາຮອດທຸກມື້ນີ້ນະ ຄືຕຸກຕາຈະບໍ່ແພງແຮງເລີຍ. ຍິ່ງເຮົາບໍ່ມີເງິນ ເຮົາຈະຕ້ອງເອົາແຮງເນີ້ຍເຂົ້າສູ້. ແພງແຮງຄືເວລາຜູ້ໃຫຍ່ເພິ່ນໃຊ້ຫຍັງ ເຮັດ. ເວລາທີ່ຜູ້ໃຫຍ່ທີ່ເວລາເຮົາເຮັດວຽກນຳ ແລ້ວເຂົາເຈົ້າມາໃຊ້ເຮົາຫຼາຍໆ ຕຸກຕາຈະເປັນຄົນທີ່ເຮັດ ເຮັດ ເຮັດ ເຮັດຫຼາຍກວ່າຄົນອື່ນ. ສົມມຸດວ່າເປັນລູກນ້ອງຄົນອື່ນເນາະ ເງິນເດືອນທໍ່ກັນ ແຕ່ຕຸກຕາເຮັດໜ້າທີ່ຫຼາຍກວ່າຄົນອື່ນ ຕຸກຕາບໍ່ເວົ້າຫຍັງ ຕຸກຕາເຮັດ. ນີ້ຄືສິ່ງທີ່ຕຸກຕາເປັນມາຕັ້ງແຕ່ແລກເລີຍ ເພາະຕຸກຕາຮູ້ສຶກວ່າ ຖ້າຂ້ອຍເຮັດ ຖ້າຂ້ອຍເກັ່ງ ດຽວມື້ໜຶ່ງຂ້ອຍກໍຄືຊິຮັ່ງໄດ້. ອັນນີ້ເຮົາຄິດໃນເດັກນ້ອຍຫັ້ນນະ. ແລ້ວມີຈັງຫວະຊີວິດຂອງຕຸກຕາກໍຄືໄດ້ມາເຈີແຟນຄົນໄທ. ແຟນຄົນໄທເປັນພໍ່ຂອງລູກນີ້ແຫຼະ. ຖາມວ່າລາວລວຍບໍ່ ຫຍັງບໍ່ ກໍບໍ່ລວຍ ແລ້ວກະພໍແຕ່ແບບດູແລກັນໄດ້ ໂດຍທີ່ໃຫ້ກິນເຂົ້າກິນນ້ຳ ບໍ່ໄດ້ແບບລ້ຽງຄືປາຄືຫຍັງເຂົາດອກ ບໍ່ມີວາສະໜາເປັນປາ ມີປາລ້ຽງຄືຄົນອື່ນ ລາວກໍໃຫ້ກິນໃຫ້ຫຍັງໄດ້. ແລ້ວທີນີ້ກໍຢູ່ນຳກັນມາ ຊີວິດມັນກໍລຸ່ມໆດອນໆ ບໍ່ໄດ້ອີ່ຫຍັງມາກມາຍ ແຕ່ວ່າສິ່ງທີ່ຕຸກຕາມີຄືຕຸກຕາຂໍໜຶ່ງຢ່າງຄື ຂໍໃຫ້ຂ້ອຍໄດ້ໄປຮຽນເຖາະ ຂ້ອຍຂໍຮຽນ. ຕອນນັ້ນຕຸກຕາເລືອກຮຽນເສີມສວຍ ເພາະວ່າຕອນທີ່ຢູ່ລາວ ຕອນທີ່ຕຸກຕາກ່ອນທີ່ຈະຄົບລາວຫັ້ນ ຕຸກຕາກໍເຮັດວຽກຢູ່ຮ້ານເສີມສວຍມາກ່ອນ ແຕ່ມັນຍັງບໍ່ເກັ່ງ ກໍເລີຍຂໍໄປຮຽນເສີມສວຍ. ພໍໄປຮຽນເສີມສວຍປຶບ ກະເຮັດໃຫ້ເຮົາຮູ້ເທັກນິກ ຮູ້ນັ້ນຮູ້ນີ້ ມັນກໍເປັນຄວາມຮູ້ຕິດໂຕເຮົາແຫຼະ. ກໍຍັງບໍ່ລວຍ ກໍຍັງບໍ່ມີຫຍັງເທື່ອ ຈັບພັດຈັບຖູຊີວິດ ໄດ້ເລີກກັນກັບຜູ້ນັ້ນ ກໍມີລູກນຳກັນຄົນໜຶ່ງ ເລີກກັນ. ແລ້ວຈັງຫວະຊີວິດເດ້ ບັດນີ້ໄດ້ສູ້ເອງຜູ້ດຽວ. ພວກເຈົ້າຄິດສະພາບວ່າຜູ້ຍິງຄົນໜຶ່ງຫັ້ນນະ ຢູ່ໄທຜູ້ດຽວ ແລ້ວຂັບລົດຈັກກໍບໍ່ເປັນ ແຕ່ກ່ອນຫັ້ນນະ ສູ້ຜູ້ດຽວ ຢືນຢັດຢູ່ຜູ້ດຽວ ຢູ່ຊຽງໃໝ່ນີ້ແຫຼະ ຢູ່ຊຽງໃໝ່ ຢູ່ຄົນດຽວ ບໍ່ມີພີ່ບໍ່ມີນ້ອງ ກູຕ້ອງຢູ່ໃຫ້ໄດ້ ກູຕ້ອງເປັນຄົນທີ່ກູຕ້ອງຢູ່ໃຫ້ໄດ້ ກູບໍ່ຢາກກັບບ້ານ ບໍ່ຢາກກັບໄປຢູ່ບ້ານແລ້ວແບບແປແຄໄປຢູ່ລາວແລ້ວບໍ່ມີຫຍັງຫັ້ນນະ ຢ້ານຊາວບ້ານເລົ່າຂວັນໂນ່ນນີ້ນັ້ນ ເຮົາກໍຄິດໄປໝົດເນາະ. ຄູເຊື່ອວ່າຄົນໃດທີ່ຈາກບ້ານມາໄກ ຖ້າຊີວິດບໍ່ໄດ້ປະສົບຜົນສຳເລັດ ບໍ່ໄດ້ຢາກກັບບ້ານໃດ ອັນນີ້ຄືເຊື່ອເລີຍ. ແລ້ວກໍເຮັດໃຫ້ຕຸກຕາເຮັດ ເຮັດວຽກທັງວັນທັງຄືນ, ມື້ຄືນໄປເສີບ, ມື້ສວຍມາເຮັດວຽກຮ້ານເສີມສວຍ, ມື້ຄືນໄປເສີບ, ມື້ສວຍເຮັດວຽກຮ້ານເສີມສວຍ. ກໍຄືເຮັດຈັ່ງຊີ້ ວົນໄປ, ວົນໄປເລື້ອຍໆ ເລື້ອຍໆ ເລື້ອຍໆ. ຄືຈັງຫວະຊີວິດມັນຍັງບໍ່ມີຈັງຫວະທີ່ເຮັດໃຫ້ເຮົາເຕີບໂຕເທື່ອຫັ້ນນະ. ເຮົາກະເຮັດໄປເລື້ອຍໆ. ຄລິບນີ້ຍາວ ດຽວຈະເປັນ EP 1 ກ່ອນເນາະ. ດຽວເຮົາໄປຫວັງຟັງຕໍ່ກັບ EP 2 ເນາະ. ໃຜທີ່ຢາກຟັງ EP 2 ຕໍ່ ພິມຄຳວ່າຢາກຟັງໄດ້ເລີຍ, ດຽວຕຸກຕາອັບໃຫ້.